ມະດາ ເພາະວ່າ ສຳລັບຕົວຂ້ອຍຄິດວ່າມັນເປັນເລື່ອງທີ່ດີຫຼາຍ ເພາະມັນຈະໄດ້ມີຄວາມຍຸຕິທຳກັບສອງຝ່າຍ. ຖ້າເຮົາຈະໃຫ້ຜູ້ຊາຍອອກຄ່າອາຫານຄົນດຽວມັນກໍບໍ່ແມ່ນ, ສະນັ້ນເຮົາຄວນຫານແລ້ວກໍຜ່ອນກັນຈ່າຍເງິນ ສ່ຳນີ້ແຫຼະ ດີຫຼາຍ. ກໍບໍ່ຄິດຫຍັງຫຼາຍ ທຳມະດາ ທຳມະດາ ເພາະວ່າກິນນຳກັນກໍຕ້ອງຈ່າຍນຳກັນ. ເປັນຫຍັງຕ້ອງໃຫ້ຜູ້ຊາຍຈ່າຍຄົນດຽວ? ຖ້າຜູ້ຊາຍເສຍສະຫຼະກໍຕ້ອງໃຫ້ຜູ້ຊາຍຈ່າຍກໍໄດ້. ຖ້າເບິ່ງໄປໃນແງ່ທາງຂອງຜູ້ຍິງກໍ ຖ້າຜູ້ຊາຍລ້ຽງກໍເປັນການດີໜຶ່ງ ປະຢັດເງິນ ຊ່ວຍກັນ ແລ້ວກໍນັ້ນແຫຼະ ຈະໄດ້ສະແດງຄວາມເປັນສຸພາບບຸລຸດ. ຄິດວ່າຄວນ ເພາະວ່າຜູ້ຊາຍຄວນສະແດງຄວາມເປັນສຸພາບບຸລຸດໃຫ້ຜູ້ຍິງເບິ່ງ. ແນວໃດກໍໄດ້ ແລ້ວແຕ່ ຄັນຖ້າລ້ຽງກໍໄດ້ ບໍ່ລ້ຽງກໍໄດ້ ກໍທຳມະດາ ບໍ່ຊີຣຽສຂະໜາດນັ້ນ. ເຮົາກໍບໍ່ສາມາດຮູ້ຄວາມຄິດຂອງເຂົາເຈົ້າໄດ້ ແຕ່ຄິດວ່າກໍບໍ່ໜ້າຈະຊີຣຽສປານໃດ ແຕ່ກໍບາງຄົນອາດຊີຣຽສ ແລ້ວແຕ່ຄົນ. ບໍ່ຮູ້ ເພາະວ່າຊີຣຽສມັ້ງ ບໍ່ຮູ້ ບໍ່ໄດ້ຄິດ. ບໍ່ຮູ້ ແລ້ວແຕ່ຄົນ ຖ້າຄົນຢາກຈ່າຍກໍຈ່າຍ ແມ່ນຊິ ຫຼືຈະບອກກັນໄປ ຄັນຖ້າບໍ່ຢາກຈ່າຍ ແມ່ນກໍບອກກັນໄດ້. ຂ້ອຍຄິດວ່າຜູ້ຍິງຂີ້ກຽດມັນອອກຈະໜ້າລຳຄານໜ້ອຍໜຶ່ງເນາະ ເພາະວ່າງົໍບໍ່ເປັນເນາະ. ຂ້ອຍຄິດວ່າຂ້ອຍບໍ່ມັກຜູ້ຍິງທີ່ເປັນຄົນຂີ້ກຽດເນາະ. ຜູ້ຍິງຂີ້ກຽດກະເປັນຕາເຕະເນາະ. ຂ້ອຍຄິດວ່າຜູ້ຍິງຄິດຫຼາຍກໍບໍ່ດີເນາະ ສ່ວນຜູ້ຊາຍກໍບໍ່ຊ່າງຊິໄປເອົາໃຈແນວໃດເນາະ. ເບິ່ງຈາກໜ້າຕາເນາະ ແລ້ວກະແວວຕາເນາະ ແລ້ວກະຮູບຮ່າງເນາະ. ເບິ່ງຈາກຮູບຮ່າງ ໜ້າຕາເນາະ ນິໄສໃຈຄໍດີເນາະ ສຸພາບຮຽບຮ້ອຍ. ຜູ້ຍິງໜ້າຮັກເບິ່ງຈາກລັກສະນະ. ຂ້ອຍຄິດວ່າທຸກຄົນໜ້າຮັກໝົດເນາະ ແຕ່ວ່າຖ້າເຮັດນິໄສດີກໍໜ້າຮັກຫຼາຍຂຶ້ນເນາະ. ຂ້ອຍຄິດວ່າແຕ່ງໜ້າບໍ່ແຕ່ງໜ້າກໍມັກທັງສອງແຫຼະເນາະ. ຂ້ອຍວ່າແຕ່ງໜ້າຫັ້ນກໍມັກ ແທ້ ແທ້ ແຕ່ແຕ່ງແດ່ກໍດີ ດຽວເປັນຂີ້ຄົນ. ເຮົາວ່າແຕ່ງໜ້າບໍ່ແຕ່ງໜ້າບໍ່ສຳຄັນດອກ ຖ້າເປັນຄົນດີ ຜູ້ຊາຍກໍມັກເນາະ.